ທ່ານ ຈະເລີນ ເຢເປົາເຮີ ຮອງປະທານສະພາແຫ່ງຊາດ ຕາງໜ້າຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ໄດ້ລາຍງານການປັບປຸງລັດຖະທຳມະນູນປີ 2025 ຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 17 ມີນານີ້ ໂດຍພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ເພື່ອໃຫ້ສະມາຊິກສະພາແຫ່ງຊາດປະກອບຄຳຄິດເຫັນໃສ່ໃຫ້ມີເນື້ອໃນຮັດກຸມຂຶ້ນ. ເພື່ອແກ້ໄຂຈຸດອ່ອນຄົງຄ້າງໃນການຈັດຕັ້ງປະຕິບັດລັດຖະທຳມະນູນທີ່ໄດ້ກ່າວມາທາງເທິງນັ້ນ ແລະ ກະຈັດຕັ້ງປະຕິບັດມະຕິຂອງຄະນະບໍລິຫານງານສູນກາງພັກ ສະບັບເລກທີ 05/ຄບສພ, ມະຕິຂອງກົມການເມືອງສູນກາງພັກ ສະບັບເລກທີ 04 ກມສພ ແລະ ຄຳສັ່ງຄະນະເລຂາທິການສູນກາງພັກເລກທີ 173 ຄລສພ ໃຫ້ປາກົດຜົນເປັນຈິງ, ກົມການເມືອງສູນກາງພັກໄດ້ອອກມະຕິວ່າດ້ວຍການແຕ່ງຕັ້ງຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ສະບັບເລກທີ 15/ກມສພ ລົງວັນທີ 22 ພຶດສະພາ 2024 ເພື່ອຄົ້ນຄວ້າ ແລະ ປັບປຸງລັດຖະທຳມະນູນ ສະບັບເລກທີ 63/ສພຊ ລົງວັນທີ 8 ທັນວາ 2015. ການປັບປຸງລັດຖະທຳມະນູນຄັ້ງນີ້ ເປັນການປັບປຸງຄັ້ງທີ 3 ໂດຍສຸມໃສ່ປະຕິບັດຈິດໃຈຊີ້ນຳຂອງມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 9 ສະໄໝທີ 11 ໃນວັນທີ 28 ຕຸລາ ຫາວັນທີ 6 ພະຈິກ 2024 ແນໃສ່ ໜຶ່ງ ປັບປຸງລະບົບອຳນາດແຫ່ງລັດໃຫ້ມີປະສິດທິພາບສູງ, ສ້າງບາດລ້ຽວໃໝ່ໃຫ້ແກ່ການປົກປັກຮັກສາ ແລະ ສ້າງສາປະເທດຊາດ, ການເຊື່ອມໂຍງເສດຖະກິດກັບພາກພື້ນ ແລະ ສາກົນ, ແນໃສ່ສ້າງພື້ນຖານທາງດ້ານກົດໝາຍ ກໍຄືນິຕິກຳທີ່ວາງອອກໃນຕໍ່ໜ້າ ເພື່ອຮັບປະກັນແນວທາງການເມືອງຂອງພັກ, ການຄຸ້ມຄອງບໍລິຫານລັດໃນໄລຍະໃໝ່. ສອງ ປັບປຸງບາງໝວດບາງມາດຕາ ເພື່ອຮັບປະກັນ ຫຼື ຮອງຮັບແນວທາງການເມືອງຂອງພັກ ແລະ ແນວທາງການຈັດຕັ້ງການຄຸ້ມຄອງບໍລິຫານລັດໃນໄລຍະໃໝ່ ກໍຄືແນວທາງປ່ຽນແປງໃໝ່ໃນຊຸມປີຕໍ່ໜ້າ, ໂດຍສະເພາະໃນສະໄໝທີ 12 ຂອງພັກ, ຫາກບໍ່ແມ່ນປັບປຸງທັງໝົດເນື້ອໃນຂອງລັດຖະທຳມະນູນ, ມີເນື້ອໃນສອດຄ່ອງກັບບັນດາເນື້ອໃນຂອງໂຄງການການເມືອງຂອງພັກສະບັບທີ 3, ຮ່າງລາຍງານການເມືອງທີ່ຈະສະເໜີຕໍ່ກອງປະຊຸມໃຫຍ່ສະໄໝທີ 12 ຂອງພັກ, ມະຕິ 05/ຄບສພ, ມະຕິ 04/ກມສພ ແລະ ຄຳສັ່ງ 173/ຄລສພ. ທັງໝົດທີ່ກ່າວມາຂ້າງເທິງນັ້ນ ແມ່ນເຫດຜົນຄວາມຈຳເປັນ, ຈິດໃຈຊີ້ນຳທີ່ສຳຄັນຕໍ່ການປັບປຸງລັດຖະທຳມະນູນຄັ້ງນີ້. ຄາດຄະເນຜົນໄດ້ຮັບ ພາຍຫຼັງລັດຖະທຳມະນູນສະບັບປີ 2025 ຖືກຮັບຮອງປະກາດໃຊ້ ຈະມີຜົນໄດ້ຮັບດັ່ງນີ້: ໜຶ່ງ ເປັນບ່ອນອີງໃນການເຄື່ອນໄຫວປະຕິບັດສິດ ແລະ ໜ້າທີ່ຂອງລະບົບອຳນາດແຫ່ງລັດ ກໍຄືລະບົບການເມືອງປະຊາທິປະໄຕປະຊາຊົນຂອງປະເທດເຮົາ ໃຫ້ມີປະສິດທິພາບ, ປະສິດທິຜົນ, ໂດຍສະເພາະການປັບປຸງຂັ້ນການປົກຄອງທ້ອງຖິ່ນໃຫ້ສອດຄ່ອງຕາມມະຕິ 05 ແລະ ແທດເໝາະກັບສະພາບຂະຫຍາຍຕົວທາງດ້ານເສດຖະກິດສັງຄົມໃນໄລຍະໃໝ່. ສອງ ເປັນພື້ນຖານສຳຄັນ ແລະ ຈຳເປັນໃຫ້ແກ່ການສືບຕໍ່ສ້າງປັບປຸງກົດໝາຍ, ນິຕິກຳໃຕ້ກົດໝາຍ ໃຫ້ເປັນລະບົບຄົບຊຸດ, ສອດຄ່ອງກັບໜ້າທີ່ການເມືອງຂອງພັກໃນໄລຍະໃໝ່ ແລະ ແນໃສ່ສ້າງລັດປະຊາທິປະໄຕໃຫ້ເປັນລັດທີ່ປົກຄອງໂດຍກົດໝາຍສະບັບໃໝ່. ສາມ ເປັນບ່ອນອີງທີ່ສຳຄັນໃຫ້ແກ່ການໂຄສະນາ, ເຜີຍແຜ່, ສຶກສາອົບຮົມ ເພື່ອສ້າງສະຕິເຄົາລົບ ແລະ ປະຕິບັດລັດຖະທຳມະນູນ, ກົດໝາຍໃນທົ່ວສັງຄົມໃຫ້ສູງຂຶ້ນ, ຮັບປະກັນການເສີມຂະຫຍາຍ ແລະ ປະຕິບັດສິດເປັນເຈົ້າປະເທດຊາດ, ສິດ ແລະ ປະຊາທິປະໄຕຂອງປະຊາຊົນບັນດາເຜົ່າ. ສີ່ ເປັນການຍົກສູງຖານະບົດບາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຢູ່ໃນເວທີສາກົນ ແລະ ພາກພື້ນ. ມາຮອດນີ້ ຂ້າພະເຈົ້າໄດ້ສຳເລັດການສະເໜີຮ່າງລັດຖະທຳມະນູນສະບັບປັບປຸງປີ 2025 ຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ທີ່ມີກຽດສະຫງ່າຄັ້ງນີ້, ຈຶ່ງຂໍຮຽນສະເໜີບັນດາທ່ານສະມາຊິກສະພາແຫ່ງຊາດປະກອບຄຳເຫັນຕໍ່ເນື້ອໃນຮ່າງລັດຖະທຳມະນູນສະບັບປັບປຸງດັ່ງກ່າວ ເພື່ອສາມາດຮັບຮອງເອົາເປັນສະບັບສົມບູນໃນກອງປະຊຸມຄັ້ງນີ້. ທ້າຍນີ້, ຕາງໜ້າຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ຂໍອວຍພອນໃຫ້ທ່ານປະທານ ແລະ ຄະນະປະທານ, ທ່ານເລຂາທິການໃຫຍ່, ປະທານປະເທດ, ທ່ານນາຍົກລັດຖະມົນຕີ ພ້ອມດ້ວຍບັນດາທ່ານຜູ້ນຳຂັ້ນສູງຂອງພັກ ແລະ ລັດ, ອະດີດການນຳຂັ້ນສູງຂອງພັກ ແລະ ລັດ, ບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກລັດຖະບານ, ຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ແລະ ແຂກທີ່ມີກຽດ, ຈົ່ງມີສຸຂະພະລັງເຂັ້ມແຂງ, ອາຍຸໝັ້ນຍືນ. ຂໍໃຫ້ກອງປະຊຸມຄັ້ງນີ້ ບັນລຸຜົນສຳເລັດຢ່າງຈົບງາມ. ຂໍຂອບໃຈ.